ທັກທາຍສະບາຍດີພີ່ນ້ອງ, ມື້ນີ້ກໍມາພົບກັບພໍ້ກັບເມນູກະເພົາຄໍເປັດໝໍ້ຍັກພີ່ນ້ອງເອີຍ. ພຸ້ນນະ ອັນນີ້ເຮົາກໍເອົາພິກລົງຂົ້ວ ແລ້ວເຮົາກໍເປັດທີ່ເຮົາທອດ ແລ້ວເຮົາກໍເອົາເທລົງໄປພີ່ນ້ອງ. ເທແລ້ວເຮົາກໍເປີດໄຟຂຶ້ນ, ເປີດໄຟຂຶ້ນແລ້ວເຮົາຄົນໃຫ້ມັນຈັກໜ້ອຍເນາະພີ່ນ້ອງ. ນີ້ເຮົາກໍປຸງລົດເນາະພີ່ນ້ອງເນາະ, ລົດແລ້ວກໍເທນ້ຳມັນຫອຍລົງໄປ, ເທນ້ຳມັນຫອຍແລ້ວກໍຕາມດ້ວຍໃບກະເພົາພີ່ນ້ອງ. ໃບກະເພົາເຮົາກໍໃສ່ຫຼາຍໜ້ອຍໜຶ່ງພີ່ນ້ອງ, ມັນຊິໄດ້ກັບກິ່ນຫອມ ໄດ້ກັບລົດຊາດມັນພີ່ນ້ອງ, ເພາະເປັດເຮົາມັນຫຼາຍ. ອັນນີ້ເຮົາກໍຄົນຄຸກເຂົ້າໃຫ້ມັນເຂົ້າກັນເນາະພີ່ນ້ອງເນາະ, ເພາະວ່າເຮົາຜັດ ພະນັກງານຫຼາຍກໍເລີຍຜັດຫຼາຍພີ່ນ້ອງ. ອັນນີ້ກໍຜັດເປັນທີ່ຮຽບຮ້ອຍເນາະພີ່ນ້ອງເນາະ, ອັນນີ້ກໍພ້ອມທີ່ຊິໄປຕັກໃຫ້ກັບພະນັກງານເນາະພີ່ນ້ອງ, ເພາະວ່າເຖິງເວລາແລ້ວ. ອັນນີ້ເຮົາກໍເຖິງເວລາ ເຮົາກໍຕັກໃຫ້ກັບພະນັກງານເນາະພີ່ນ້ອງເນາະ, ພະນັກງານເພິ່ນຊິໄດ້ມາກິນທັນເວລາ ແລ້ວໄປດູແລລູກຄ້າຕໍ່ເນາະພີ່ນ້ອງເນາະ. ເຮົາກໍທຳເວລາແດ່ໜ້ອຍໜຶ່ງ, ໃຜຜ່ານໄປຜ່ານມາກໍຢ່າລືມກົດໄລກົດແຊເດີພີ່ນ້ອງເອີຍ. ອັນນີ້ກໍເປັນທີ່ຮຽບຮ້ອຍພີ່ນ້ອງ, ພະນັກງານເພິ່ນກໍມາຢືນລໍຫຼາຍຄົນແລ້ວລະພີ່ນ້ອງ. ຈົວ